ດີ ສະບາຍດີຕອນແລງເດີ. ຫຼັງຈາກທີ່ອາກາດຝົນຕົກໄດ້ 3-4 ມື້ມານີ້ກະ ຜັກກະເລີ່ມງາມ. ອັນນີ້ແມ່ນຜັກກາດຂິວເດີ. ມັນກຳລັງເລີ່ມໃຫຍ່ ເພາະວ່າໄດ້ຮັບຝົນ. ກຳລັງເລີ່ມໃຫຍ່ ບໍ່ວ່າເຮົາຊິໄປຢູ່ໃສເນາະ ກໍຕ້ອງໄດ້ປູກຜັກກິນເອງນີ້ແຫຼະ ມັນເປັນຂອງທຳມະຊາດເດ້. ມີນ້ຳໝອກຕອນເຊົ້າ ແຕ່ວ່າຕອນນີ້ຕອນແລງມັນກໍເລີ່ມລະຫາຍໄປລະ. ບໍ່ຕ້ອງຫົດກໍໄດ້ ກຳລັງຊິເລີ່ມໃຫຍ່. ເທື່ອອີກທິດໜ້າພຸ້ນແຫຼະ ກໍຊິໄດ້ເກັບມັນໄປບົງ ບົງລະໄວ້ຕອນໃຫຍ່ຊິມາຖ່າຍໃຫ້ເບິ່ງໃໝ່ອີກເດີ. ອັນນີ້ແມ່ນເບ້ຍຜັກກາດຂິວ. ຕອນໃຫຍ່ມາກະຄືເບິ່ງຄ່າວໆ. ສ່ວນນີ້ແມ່ນຜັກຫອມປ້ອມ ຜັກຫອມປ້ອມກະເລີ່ມອອກງອກອອກມາ. ບໍ່ໄດ້ປູກຫຼາຍ ປູກໜ້ອຍດຽວ. ປູກຫຼາຍກະກິນບໍ່ໝົດ. ນີ້ຜັກຫອມປ້ອມເດີ. ສະອອນເດ້ ກຳລັງຂຽວງາມ. ແລະ ອັນນີ້ກໍຄືຜັກສະຫຼັດເດີ. ຜັກສະຫຼັດກໍບໍ່ໄດ້ປູກຫຼາຍ ປູກໄດ້ປະມານ 40 ປາຍຕົ້ນນີ້ແຫຼະ ກໍພໍກິນລະ ກິນພັນ ກິນກັບເຝີໄປຊັ້ນແຫຼະ. ກຳລັງໃຫຍ່ ກຳລັງງາມເດີ. ປູກແຕ່ 12 ຕົ້ນ. ແລະ ນີ້ກໍຄືຜັກແພວ ປູກໄດ້ໜາໜຶ່ງ. ຜັກແພວ ກິນກັບພັນເນາະ ກໍຊິແຊບ. ມາໃສ່ເອາະໄກ່ກະແຊບ ກິນກັບໄຂ່ລູກເນາະ. ໂອ້ຍ ຄິດຮອດໄຂ່ລູກຢູ່ທາດຫຼວງເດ້. ບໍ່ຮູ້ວ່າດຽວນີ້ມີອີກບໍ່. ຢາກກິນຜັກແພວເດີ ງາມໆ. ແລະ ນີ້ກໍຄືໝາກແລ່ນ ໝາກແລ່ນເປັນຫຼາຍໆ ຄວາມວ່າເພິ່ນງາມ. ໄມ້ຄ້ຳກໍບໍ່ຢູ່ ໄດ້ນອນຢູ່ພື້ນດິນເລີຍຊະ. ກຳລັງຊິເລີ່ມສຸກ. ນີ້ກໍຄືບັກຖົ່ວ ຖົ່ວກໍປູກໄດ້ສອງໜານ. ໝາກຖົ່ວນີ້ເປັນໝາກຖົ່ວຍາວ ແຕ່ວ່າມັນບໍ່ສູງດອກ ມັນເຕ້ຍໆໜຶ່ງ. ໄວ້ຕອນເປັນໝາກແລ້ວຊິມາຖ່າຍໃໝ່ໃຫ້ເບິ່ງອີກ. ຜັກອັນນີ້ກໍຄືໝາກຖົ່ວ ຖົ່ວລັນເຕົາ. ນີ້ກຳລັງເລີ່ມໃຫຍ່ ປູກໄດ້ໜານດຽວ. ປູກໄດ້ແຕ່ໜານດຽວ. ກຳລັງແຕກດອກ ຊິເປັນໝາກແລ້ວ ໄວ້ເປັນໝາກຊິມາອັບເດດໃຫ້ເບິ່ງໃໝ່ເດີ. ແລະ ນີ້ກໍຄືຕົ້ນໝາກຊູ ປູກຢູ່ໃນກະໂຖງ ມັນກໍຄືວ່າງາມດີຢູ່ເດ້ເນາະ. ແຕກກິ່ງ ເປັນນຳຝົນຕົກທີ່ບໍ່ຫຼາຍມື້ ຄືວ່າງາມຂຶ້ນ. ຕົ້ນເຊີນາລີອັນນີ້ນະ ກໍງາມຢູ່ ເຊີນາລີກະ. ນີ້ຜັກຂາວທອງ ຜັກຂາວທອງ. ສ່ວນອັນນີ້ແມ່ນຕົ້ນຂີງ. ນີ້ແມ່ນຕົ້ນຫົວສີໄຄ ບໍ່ຄ່ອຍງາມ ກຳລັງຊິເລີ່ມຈະເລີນງອກງາມຫັ້ນແຫຼະ. ສ່ວນນີ້ແມ່ນມັນດ້າງເດີ ປູກໄດ້ໜ້ອຍໜຶ່ງ ແຕ່ວ່າມັນກໍຄືວ່າຂະຫຍາຍໄວໆນີ້ແຫຼະ ມັນດ້າງນີ້ກໍໄດ້. ຝົນຕົກໃສ່ສາມສີ່ມື້ນີ້ ຂະຫຍາຍໄວໆໄດ໋ນີ້ນະ. ເດັດຍອດມັນອ່ອນໆເນາະ ໄປລວກກິນກັບແຈ່ວກະປິ. ຖ່າຍໃຫ້ເບິ່ງຄ່າວໆ. ເອົາໄວ້ດຽວມື້ໜ້າຊິມາອັບເດດໃໝ່ໃຫ້ເບິ່ງອີກເດີ ສວນນ້ອຍ ນ້ອຍຢູ່ຫຼັງບ້ານ. ບາຍບາຍ.